ໃນເຂດລຸ່ມນ້ຳເຊລະນອງນັ້ນ ມີໝູ່ບ້ານຊົນເຜົ່າບຣູມະກອງແຫ່ງໜຶ່ງ ທີ່ພວກເຂົາມີເມກາໂປຣເຈັກທຸກປີ, ນັ້ນກໍຄືພາລະກິດການສ້າງຂົວຂ້າມສາຍນ້ຳເຊລະນອງ ເພື່ອເຊື່ອມຕໍ່ຊຸມຊົນຂອງພວກເຂົາສູ່ເຂດຕົວເມືອງເມືອງນອງ ແຂວງສະຫວັນນະເຂດ. ແລະ ສິ່ງທີ່ຂ້ອຍຕະລຶງທີ່ສຸດກ່ຽວກັບເອັນຈິເນຍກວຍບຣູເຫຼົ່ານີ້ ກໍຄືພວກເຂົາສາມາດສ້າງຂົວໄມ້ທີ່ກວ້າງ 3 ແມັດ ຍາວ 270 ແມັດ ສຳເລັດພາຍໃນມື້ດຽວ ໂດຍການໃຊ້ຄົນພຽງ 140 ຄົນ. ມີໜີ້ AI ມີໜີ້ເຄື່ອງຈັກແບ້ ພີ່ເລີຍເຮົາມາຊ່ອຍທັງນັ້ນ. ພວກເຂົາໃຊ້ເຄື່ອງມືງ່າຍໆພຽງສີ່ຢ່າງ, ນັ້ນກໍຄື ພ້າ, ໂຫຼດ, ຕະປູ ແລະກໍຄ້ອນຕີ. ນອກຈາກນັ້ນຄືປະສົບການ ແລະ ຄວາມຊຳນານລະດັບດັອກເຕີ. ຕັ້ງແຕ່ຕາເວັນເລີ່ມສ່ອງແສງ, ທັງໄມ້ຕັນ ແລະກໍໄມ້ປ້ອງກວ່າ 12,000 ລຳ ຖືກລຳລຽງລົງສາຍນ້ຳເຊລະນອງ. ໄມ້ເຫຼົ່ານີ້ຖືກປາກ, ຖືກເສມ, ຖືກຕັດ, ຖືກສານ ຕັ້ງແຕ່ 6 ໂມງເຊົ້າຮອດ 4 ໂມງແລງ. ຂົວອັນນີ້ສຳເລັດ. ໂອ້ຍ ພີ່ນ້ອງເອີຍ, ແລະກໍມີແປກໃຈທີ່ມີຫຼາຍຄົນມີເຊື່ອວ່າຂົວນີ້ແລ້ວໃນມື້ດຽວນະ, ຂະໜາດຂ້ອຍເອງຜູ້ມາເຫັນກັບຕານະ ຂ້ອຍຍັງງຶດຈົນແຫ້ວຊິຫຼົ່ນນະສູ. ແລະພວກເຂົາບໍ່ໄດ້ສ້າງຂົວອັນນີ້ໃນມື້ນີ້ມື້ວານ, ໄດ້ສ້າງກັນມາຫຼາຍສິບປີແລ້ວ, ຈົນຂົວແຫ່ງນີ້ກາຍເປັນພາບຈຳ ແລະກໍຈຸດເຊັກອິນຂອງເມືອງນອງໄປໂດຍປະລິຍາຍ. ເຊິ່ງເຫດຜົນເບື້ອງຫຼັງຂອງການສ້າງຂົວນີ້ກໍຄືພວກເຂົາບໍ່ໄດ້ສ້າງມັນຂຶ້ນມາເພື່ອໂຊພະລັງກ້າມດາພີ່ເລີຍເນາະ, ແຕ່ສ້າງເພາະຄວາມຈຳເປັນ ພີ່ນ້ອງເອີຍ. ເພາະມີຜູ້ຄົນອີກ 4,453 ຄົນໃນເກົ້າໝູ່ບ້ານ, ທັງບ້ານອາລ່ອງ, ປໍນອງ, ຕັງອາໄລເນີ, ຕັງອາໄລນ້ຳ, ສະວຶ, ຕະລິງ, ຕານປະໂຕຍ ແລະກໍບ້ານແສນ. ຈຳເປັນຕ້ອງໄດ້ໃຊ້ຂົວນີ້ເພື່ອເຂົ້າສູ່ຕົວເມືອງເມືອງນອງ, ເພື່ອຄ້າຂາຍ ແລະກໍເຂົ້າເຖິງບໍລິການທາງສາທາລະນະສຸກໃນຍາມເຈັບປ່ວຍນີ້ແຫຼະ. ແລະຂົວນີ້ຕ້ອງໄດ້ສ້າງໃໝ່ທຸກປີ, ເພາະຮອດລະດູຝົນນ້ຳກໍຊິພັດໄປໝົດມີເລີໄປເລີເລີຍ. ຊາວບ້ານກໍຕ້ອງໄດ້ພາກັນໄປໃຊ້ບັກໃນການຫ້າມນ້ຳ, ມັນກໍທັງອັນຕະລາຍ, ຫຍຸ້ງຍາກ ແລະກໍເສຍເວລາ. ແລະທຸກໆປີນັ້ນໄມ້ຈຳນວນມະຫາສານຕ້ອງໄດ້ຖືກຕັດມາເຮັດຂົວອັນນີ້ນະ ຈົນໃຫຍ່ນຳກໍມີທັນ. ຕາມມະຕິສະພາແຫ່ງຊາດ, ໂຕເມືອງທີ່ຍັງມີສາມາດຫຼຸດພົ້ນຈາກຄວາມທຸກຍາກໄດ້ໃນປະເທດລາວເຮົານີ້ນະ ຍັງມີຢູ່ສອງເມືອງ, ນັ້ນກໍຄືເມືອງນອງ ແຂວງສະຫວັນນະເຂດ ແລະກໍເມືອງຊອນ ແຂວງຫົວພັນ. ແລະອີງເຊີແຜນພັດທະນາເສດຖະກິດສັງຄົມຄັ້ງທີ 10 ຂອງແຂວງສະຫວັນນະເຂດ, ພະແນກໂຍທາທິການ ແລະຂົນສົ່ງແຂວງສະຫວັນເຮົາກໍເລີຍໄດ້ລົງມາສຳຫຼວດ ແລະອອກແບບ ແລະກໍໄດ້ເຊັນສັນຍາກໍ່ສ້າງກັບບໍລິສັດ VLP ກໍ່ສ້າງຈຳກັດ ໃນວັນທີ 12 ມີນາ 2024 ໂດຍມີກຳນົດເວລາໃນການກໍ່ສ້າງຕ້ອງສຳເລັດພາຍໃນ 2 ປີ. ແລະບໍລິສັດ VLP ກໍໄດ້ເລີ່ມລົງມືກໍ່ສ້າງຢ່າງເລັ່ງດ່ວນ. ແລະຖ້າເປັນໂຄງການເລີຍທີ່ VLP ເປັນຄົນຮັບຈອບນະ, ມີເຄີຍມີຄຳວ່າຊັກຊ້າ, ທຸກໂຄງການຈະສຳເລັດກ່ອນສັນຍາເປັນປີໆ. ຄືໂຄງການລ່າສຸດຂອງ VLP ໃນສະຫວັນນະເຂດເຮົານີ້ກໍຄືຂົວຂ້າມເຊຈຳພອນຢູ່ບ້ານນາທົ່ມ ເມືອງອາດສະພອນ ສຳເລັດ ແລະມອບຮັບກ່ອນສັນຍາ 12 ເດືອນ. ວາຍ! ແລະການສ້າງຂົວຂ້າມເຊລະນອງອັນນີ້, ຖ້າໃນປີ 2025 ທີ່ຜ່ານມາຝົນມີຕົກໜັກ ແລະນ້ຳຖ້ວມຈົນບໍລິສັດ VLP ຕ້ອງໄດ້ເບຣກການກໍ່ສ້າງຂົວນີ້ ກໍຄືຊິສຳເລັດກ່ອນສັນຍາຢ່າງໜ້ອຍປະມານ 14 ເດືອນນະ, ຈົນຕົກມາຮອດເດືອນ 4 ປີ 2026 ຂົວນີ້ກໍໄດ້ສຳເລັດ ແລະສາມາດນຳໃຊ້ໄດ້. ຍັງພຽງການເຮັດກັນເຈີນຢູ່ສົ້ນຂົວທັງສອງຂ້າງ, ເພາະວ່າດິນຖົມໃໝ່ຕ້ອງລໍໃຫ້ດິນເຊັດໂຕອີກຈັກໜ້ອຍເສຍກ່ອນນະ. ໂຊນທີ່ເຫຼືອຍັງມີຮອດ 5% ຊ້ຳ. ແລ້ວມາຮອດວັນທີ 29 ເມສາ 2026 ກໍເລີຍໄດ້ເຮັດພິທີມອບຮັບຂົວແຫ່ງນີ້ ໂດຍມີທັງການນຳ ແລະປະຊາຊົນໄທເມືອງນອງເຮົາໂຮມກັນຢ່າງຄຶກຄື້ນ. ຂ້ອຍກໍໄປຄືກັນໄດ໋, ໄດ້ໄປຊົນນຳຂົວເຂົາດອກ, ໄປເບິ່ງຜູ້ສາວຟ້ອນ. ສຸມງົບປະມານຈຳນວນ 30 ປາຍກວ່າຕື້ ເພື່ອກໍ່ສ້າງຂົວແຫ່ງນີ້. ຂໍມອບຄວາມສະດວກສະບາຍໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນ. ເຮັດແນວໃດເຮົາໄດ້ມີຂົວແລ້ວ ກໍພ້ອມກັນປູກ ພ້ອມກັນລ້ຽງ ສາມາດນຳເອົາສິນຄ້າເຂົ້າມາຈຳໜ່າຍໃນເມືອງ. ນອກຈາກຂົວເຊລະນອງແລ້ວ ຍັງມີຂົວຂ້າມສອງຄອນເນາະ ຢູ່ບ້ານລະຫານຳເນາະ ເຊິ່ງຕົວນັ້ນມີຄວາມຍາວ 200 ແມັດ ກວ້າງ 9 ແມັດ. ຕົວນັ້ນກໍຄາດວ່າຈະໃຫ້ສຳເລັດໃນປີ 2026 ນີ້. ຂົວນີ້ມີຄວາມກວ້າງ 5.5 ແມັດ, ຍາວ 175 ແມັດ ແລະກໍສຳເລັດກ່ອນສັນຍາ 8 ເດືອນ. ຂະໜາດປີກາຍນີ້ຖືກນ້ຳຖ້ວມຈົນໄດ້ເບຣກການກໍ່ສ້າງ ກໍຍັງແລ້ວກ່ອນສັນຍາ. ເບິ່ງເອົາສູຍ, ຖ້າປະເທດລາວເຮົາມີບໍລິສັດທີ່ສາມາດປິດຈອບໂຄງການຕ່າງໆຂອງລັດກ່ອນສັນຍາເປັນປີໆ ນັ້ນນີ້ຈັກ 100 ບໍລິສັດນີ້ ໂວ້ຍ ປະເທດລາວເຮົາຄືຊິກ້າວເຂົ້າສູ່ຍຸກໄຮເທັກແລ້ວແຫຼະປານນີ້ນະ. ແລະເລີກໍຕ້ອງຂໍຕີລັງກາສາມຕະຫຼົບນົບສາມບາດ ກາບຂໍຂອບເຈີທຸກໆພາກສ່ວນທີ່ກ່ຽວຂ້ອງທີ່ເອົາເຈີເຊີແກ້ໄຂບັນຫາຄວາມຫຍຸ້ງຍາກຂອງພີ່ນ້ອງປະຊາຊົນ ແລະກໍດີເຈີນຳພີ່ນ້ອງຊາວບຣູມະກອງທັງເກົ້າໝູ່ບ້ານທີ່ຕໍ່ໄປນີ້ຈະໄປມາສະດວກສະບາຍ ໂດຍສະເພາະໄທບ້ານອາລ່ອງ. ຕໍ່ໄປນີ້ມີຈຳເປັນຕ້ອງໄປຕັດໄມ້ເປັນໝື່ນລຳມາສ້າງຂົວໃໝ່ທຸກປີອີກແລ້ວ ພີ່ນ້ອງເອີຍ. ຈະແມ່ນມາທຸກມາຍາກເອີຍ. ໃສບາດນີ້ນັ້ນ ໃສຈັກ 100 ປີນີ້ ຕາບທີ່ແຜ່ນດິນມີໄຫວລະດັບ 12 ຣິກເຕີ ຂົວອັນນີ້ມັນມີສະເທີນງ່າຍໆດອກ. ມີຂົວແລ້ວກໍພາກັນເຮັດກັນຫາ ການຄ້າການຂາຍເດ້ພີ່ນ້ອງເອີຍ. ບາດນີ້ເຊີ ຄັນໄດ້ຂົວງາມທາງດີແລ້ວ ແຕ່ວ່າມີເຮັດມີຫານີ້ ຂົວອັນນີ້ກໍຊິມີຄວາມໝາຍໄປເລີຍ ແລະປະເທດຊາດເຮົາກໍຊິຍັງທຸກຄືເກົ່າ. ເພາະການພັດທະນາປະເທດຊາດນະ ມັນຄືໜ້າທີ່ຂອງປະຊາຊົນຄົນທຳມະດາຄືແຕ່ເຮົານີ້ແຫຼະທີ່ຕ້ອງເຮັດນັ້ນ. ເພາະຖ້າເຮົາພົ້ນທຸກ ຄອບຄົວເຮົາຊິພົ້ນນຳ, ຖ້າຄອບຄົວເຮົາພົ້ນທຸກ ພີ່ນ້ອງເຮົາຊິພົ້ນນຳ, ຖ້າພີ່ນ້ອງເຮົາພົ້ນທຸກ ບ້ານເຮົາກໍພົ້ນທຸກ, ຖ້າບ້ານເຮົາພົ້ນທຸກ ເມືອງເຮົາກໍຊິພົ້ນນຳ, ຖ້າເມືອງເຮົາພົ້ນທຸກ ແຂວງເຮົາກໍຊິພົ້ນນຳ, ຖ້າແຂວງເຮົາພົ້ນທຸກ ປະເທດຊາດເຮົາກໍຊິຫຼຸດພົ້ນອອກຈາກຄວາມທຸກຍາກ. ການພັດທະນາໂຕເຮົາເອງ, ການຫາເງິນເຮົາທົ່ງເຮົາເອງນີ້ແຫຼະ ມັນຄືການພັດທະນາປະເທດຊາດແທ້ໆນັ້ນ. ເພື່ອທີ່ສາມາດດີ້ນລົນຈົນຕົວເອງຫຼຸດພົ້ນອອກຈາກຄວາມທຸກຍາກໄດ້ແລ້ວນະ, ຄົນຜູ້ນັ້ນໄດ້ເຮັດໜ້າທີ່ການພັດທະນາປະເທດຊາດຂອງຕົນເອງສຳເລັດແລ້ວ. ຖ້າເຮົາຍັງທຸກຢູ່ນະ, ຕໍ່ໃຫ້ລັດຖະບານເພິ່ນເຮັດທາງໂລດ 18 ເລນ, ແຕ່ເຮົາບໍ່ມີເງິນຊື້ລົດໄປຂັບເຊື່ອທາງອັນນັ້ນນະ, ຄວາມຈະເລີນນັ້ນມັນຊິມີຄວາມໝາຍໄປເລີຍກັບເຮົາ? ແລະຖ້າທຸກຄົນໃນປະເທດນີ້ພາກັນຮັ່ງກັນມີໝົດແລ້ວ, ແຕ່ວ່າມີເຮົາທີ່ຍັງທຸກຢູ່ຜູ້ດຽວນີ້ນະ, ນັ້ນກໍສະແດງວ່າປະເທດນີ້ກໍຍັງມີສາມາດຫຼຸດພົ້ນອອກຈາກຄວາມທຸກຍາກໄດ້ ຍ້ອນເຮົານີ້, ຍ້ອນເຮົາຜູ້ດຽວ. ເພາະມີວ່າເຈົ້າຊິຢູ່ປະເທດທີ່ຈະເລີນສ່ຳເລີ, ທຸກຄົນກໍຕ້ອງຫາເງິນຊື້ເຂົ້າກິນເອງ, ຊື້ລົດຂັບເອງ, ຫາເງິນໃຊ້ເອງຄືເກົ່າ. ມັນບໍ່ມີເພີ່ມມາປະເຄນຂອງຟຣີໃຫ້ເຈົ້າດອກໃນໂລກນີ້ຫັ້ນ. ເບິ່ງຄລິບແລ້ວກໍໜີນະແມ່, ຊຸມນີ້ກໍພາກັນໄປພັດທະນາປະເທດຊາດພຸ້ນ.